ມ້າງໝົດແລ້ວບັດນີ້. ກະສົງສານເນາະທຸກຄົນ ສົງສານຄອບຄົວທີ່ວ່ານ້າສາວເຮົາເນາະ ລາວເປັນແມ່ໝ້າຍ ຜົວປະແຕ່ລູກຍັງນ້ອຍໆນະ ລູກສອງຄົນຜູ້ຊາຍຫັ້ນແຫຼະ ແຕ່ວ່າເຮົາກະຈັກຊິຊ່ວຍແບບໃດທຸກຄົນເນາະ ສ່ວນເຮົາກະບໍ່ມີຄືກັນຫັ້ນນະ ເຮືອນເຮົາກະຄືທຸກຄົນໄດ້ເຫັນຫັ້ນແຫຼະເນາະ. ອີ່ໂຕນຫັ້ນນະ ຄິດອີ່ໂຕນ ຫຼືວ່າຄິດສົງສານຫັ້ນນະ ຢາກມາຊ່ວຍເຫຼືອກະຊ່ວຍເຫຼືອໄດ້ເດີທຸກຄົນເດີ ຍິນດີ. ສະບາຍດີ ແລະ ສະຫວັດດີເດີເບິດສູ່ຜູ້ສູ່ຄົນ ມາພໍ້ກັບສາວໝອມອີກແລ້ວທຸກຄົນ. ມື້ນີ້ກະບໍ່ໄດ້ໄປໃສເນາະ ບໍ່ໄດ້ໄປເສຍຫຍ້າໃຫ້ທຸກຄົນ ຢູ່ເຮືອນມື້ນີ້ພັກຜ່ອນ ຫຼັງຈາກມື້ວານນີ້ເຮົາໄປຊ່ວຍປ້າເຮົາສັກເຂົ້າໄຮ່ທຸກຄົນ ມັນເມື່ອຍເນາະ ຮ້ອນກະຮ້ອນ ແດດກະແດດ ມື້ວານນີ້ນະ ກະເລີຍເມື່ອຍພັກຜ່ອນກ່ອນທຸກຄົນ. ມື້ນີ້ກະເຮົາຊິພາທຸກຄົນໄປເບິ່ງ ມັນມີຄອບຄົວໜຶ່ງເນາະ ທີ່ວ່າຍາກຈົນຢູ່ໃນໝູ່ບ້ານນີ້ນະ ເຊິ່ງຄອບຄົວນັ້ນມັນເປັນຄອບຄົວຍາດຕິພີ່ນ້ອງຂອງເຮົາເອງເນາະ ນ້າສາວຂອງເຮົາທຸກຄົນ ນ້ອງສາວຂອງພໍ່ເຮົາເນາະ ແຕ່ວ່າເຂົາເຈົ້າກະຍາກຈົນອີ່ຫຼີເນາະ ເປັນແມ່ໝ້າຍທຸກຄົນ ຜົວຕາຍປະແລ້ວເນາະ ລ້ຽງລູກສອງຄົນ. ຕອນນີ້ເຂົາເຈົ້າກະກຳລັງຊິມ້າງເຮືອນເນາະ ມ້າງເຮືອນຄົວທຸກຄົນ. ດຽວເຮົາຊິພາທຸກຄົນໄປເບິ່ງ ເຮົາກະວ່າຊິຊ່ອຍ ກະຈັກຊິຊ່ອຍອີ່ຫຍັງທຸກຄົນເນາະ ເຮົາກະບໍ່ມີຄືກັນເນາະ ເຮືອນຊານຂອງເຮົາກະຄືທຸກຄົນໄດ້ເຫັນນີ້ແຫຼະ ຝາເຮືອນກະຍັງບໍ່ທັນມີເນາະ ກະເປ່ເພໝົດແລ້ວ ວ່າຊິຊ່ວຍເຂົາເຈົ້າກະຈັກຊິຊ່ວຍຫຍັງທຸກຄົນ. ຖ່າຍຄລິບໃຫ້ທຸກຄົນໄດ້ເບິ່ງນະ ໃຫ້ທຸກຄົນໄດ້ເບິ່ງເນາະ ຖ້າວ່າມີຜູ້ໃຫຍ່ໃຈດີທີ່ວ່າຊ່ວຍເຫຼືອກະຍິນດີທຸກຄົນເນາະ. ດຽວເຮົາພາທຸກຄົນໄປເບິ່ງເລີຍ. ໝາກນ້ຳທຸກຄົນ ໝາກນ້ຳບໍ່ ເຂົາເອີ້ນໝາກຫຍັງບໍ່ຮູ້ເນາະ ແຕ່ບ້ານເຮົາເອີ້ນວ່າໝາກນ້ຳ. ຍອດນີ້ງາມໆເດ້ ເປັນຍອດອີ່ຫຍັງທຸກຄົນ ຄືຊິກິນກັບລາບແຊບເນາະ. ດຸເນາະ ລ້າງກະໂຕກ ເພິ່ນດຸທຸກຄົນ. ບັນຍາກາດມືດຄຶ້ມອີກແລ້ວທຸກຄົນເອີຍ ຝົນກະບໍ່ຍອມຕົກເນາະ ແຕ່ວ່າມືດຄຶ້ມແບບນີ້ແຫຼະ. ເຮືອນຫຼັງນີ້ກະແມ່ນເຮືອນອັນພໍ່ເຖົ້າໃຫຍ່ເນາະ ພໍ່ເຖົ້າໃຫຍ່ເຮົາແຫຼະທຸກຄົນເນາະ ອັນພໍ່ຂອງພໍ່ເຮົາແຫຼະ ແຕ່ວ່າເພິ່ນຫັ້ນມາຢູ່ນຳລູກສາວເນາະ ບໍ່ໄດ້ຢູ່ນຳຄອບຄົວເຮົາເນາະ. ລູກສາວເພິ່ນກະຄືນ້າສາວຂອງເຮົາເອງທຸກຄົນ. ບັດນີ້ລາວກະຜົວປະລູກແຕ່ຍັງນ້ອຍໆເນາະ ບັດນີ້ລູກກະໃຫຍ່ເປັນບ່າວແລ້ວທຸກຄົນ ແຕ່ວ່າລາວກະລ້ຽງຄົນດຽວເນາະ ລ້ຽງທັງລູກ ແລ້ວກະລ້ຽງທັງພໍ່ເຖົ້າໃຫຍ່ນີ້ແຫຼະເນາະ. ເຮືອນຊານກະມາຊ່ຳນີ້ແຫຼະທຸກຄົນ. ລາວກະຖືວ່າສູ້ທຸກຄົນເນາະ ແບບວ່າສູ້ຄົນດຽວຫັ້ນນະ ລ້ຽງລູກສອງຄົນແຕ່ຍັງນ້ອຍໆ ຕອນນີ້ກະລູກເປັນບ່າວໝົດແລ້ວ. ເຄື່ອງຂອງກະເຂົາເຈົ້າອັນເອົາອອກໝົດແລ້ວເນາະ ເພາະວ່າເຂົາເຈົ້າແປງເຮືອນຄົວມື້ນີ້ ເພາະວ່າມັນຮອດໜ້າຝົນແລ້ວທຸກຄົນ ຖ້າບໍ່ແປງມັນຈະຮົ່ວເນາະ. ຄົວລາວກໍເປ່ເພໝົດແລ້ວ ທາງນີ້ກໍເປ່ເພໝົດແລ້ວທຸກຄົນເອີຍ. ເບິ່ງສະພາບເຮືອນແລ້ວ ຈັກຊິວ່າຈັ່ງໃດລະບັດນີ້. ເອົາ ຫອມເດົາຊິ ເຈາະຕອມໜ້ອຍ. ລາວຊິໃສ່ສັງກະສີແບບນີ້ລະທຸກຄົນເນາະ. ນີ້ສັງກະສີແບບນີ້ ໂຕນີ້ກະແມ່ ສັງກະສີນີ້ກະເກົ່າອີ່ຫຼີທຸກຄົນ ແຕ່ລາວກະໃຊ້ສັງກະສີນີ້ເນາະ ເພາະລາວບໍ່ມີສັງກະສີເດ້ ກະໃຊ້ໂຕນີ້ແຫຼະ ເພື່ອໃຫ້ມັນໄດ້ຢູ່ຫັ້ນແຫຼະທຸກຄົນເນາະ. ສະພາບຢູ່ເທິງຫັ້ນຄືພໍ່ເຖົ້າໃຫຍ່ເຮົາແຫຼະທຸກຄົນ ມາແປງເຮືອນຊ່ວຍນີ້ນະ. ມັນສັ່ນນະ. ເລື່ອງນີ້ກໍໄປໝົດແລ້ວ ໄປໝົດແລ້ວ ພາບເຮືອນຊານ. ເບື້ອງນີ້ແຮງໜັກທຸກຄົນເນາະ ມັນເປັນອັນ ແບບມັນເພເບິດແລ້ວ. ດຽວເຮົາຊິພາທຸກຄົນຂຶ້ນໄປເບິ່ງໃນເທິງເຮືອນເນາະ. ເນາະທຸກຄົນ ມັນກໍເລີຍເປ່ເພນະ. ເຮືອນພໍ່ເຖົ້າເຮົາກະຄືຊິຮົ່ວເບິດແລ້ວເນາະທຸກຄົນ. ດຽວເຮົາຊິຂຶ້ນເທິງເຮືອນນີ້ກ່ອນທຸກຄົນ. ເຂົ້າໃນນີ້ກໍບໍ່ມີຫຍັງເນາະທຸກຄົນ. ມີເສື້ອຜ້າ ເຂົ້າກໍຍັງໜ້ອຍໜຶ່ງເນາະທຸກຄົນ. ຖ້າວ່າກຸ້ມບໍ່ກິນເຂົ້າຊ່ຳນີ້ນະ ມັນບໍ່ກຸ້ມດອກທຸກຄົນເນາະ. ເພາະວ່າຄອບຄົວນ້າສາວນີ້ກໍສີ່ຄົນເນາະ ທີ່ວ່າກິນ ມັນໜ້າຈະບໍ່ພໍດອກ. ແຕ່ກໍຫາເຮັດໜໍ່ໄມ້ແຫ້ງອີກທຸກຄົນ. ໜໍ່ໄມ້ແຫ້ງກໍກຳລັງຊິມາແລ້ວ. ຮອດເດືອນ 8 ເດືອນ 9 ນີ້ກໍໄດ້ເຮັດໜໍ່ໄມ້ແຫ້ງ. ໃສ່ເປັນແຜ່ນນ້ອຍໆແບບນີ້ແຫຼະເນາະ ເພາະວ່າມັນບໍ່ມີສັງກະສີທີ່ວ່າ ສັງກະສີຍາວເນາະ ຫຼືວ່າສັງກະສີຕົວໃໝ່ນະທຸກຄົນ. ເຮົາ າເປັນແຜ່ນໆ ນ້ອຍໆ ແບບນີ້ແຫຼະ. ມັນກະຫຼາຍປີຢູ່ທຸກຄົນ ມັນກະແບບວ່າມັນກະຂາດເນາະ ມັນກະຂາດ ມັນກະຮົ່ວເບິດແຫຼະ. ມ້າງອອກໂຕນີ້ແຫຼະ ບາດນີ້ເອົາ ບໍ່ມີຕົວປິດແລ້ວ ຖ້າວ່າມ້າງອອກ ມ້າງອອກແຕ່ນີ້ຫັ້ນ ແລ້ວຊິເອົາໄປໃສ່ຫຼັງຄາຫັ້ນແຫຼະທຸກຄົນ. ອັນນີ້ກໍປວກກິນໝົດແລ້ວ. ໂອ້ ແດດມາແລ້ວທຸກຄົນ. ໃສ່ສັງກະສີແຜ່ນນ້ອຍໆ ນີ້ແຫຼະ. ອອກເບິດແລ້ວນີ້ ເພາະວ່າມັນໃຊ້ບໍ່ໄດ້ແລ້ວ. ນີ້ສັງກະສີກະເກົ່າແຮງແລ້ວເນາະ. ສັງກະສີນະ ໄຕ່ຫຍັງອະ ເບິ່ງໂດຍ 20 ປີເຮົາ. ໄດ້ເນາະ 30 ປີເນາະ. ໂອ້ ອັນນີ້ນະທຸກຄົນ ສັງກະສີນີ້ຫາ ຖືວ່າທົນອີ່ຫຼີເນາະ. ນ້າສາວບອກວ່າແຕ່ດົນໆ ໜ້າຈະໄດ້ແລ້ວ 25 ປີນະ ເພາະວ່າລຸ້ນເກົ່າເນາະ ລຸ້ນເກົ່າມັນກະແບບວ່າມັນກະທົນ ຖ້າວ່າຊື້ລຸ້ນໃໝ່ດຽວນີ້ນະ ປະມານ 2-3 ປີມັນກະເປ່ເພແລ້ວ ແຕ່ວ່ານີ້ທົນຢູ່ ຍັງໄດ້ສ່ຳນີ້ນະ. ນັ້ນໆ ຕັກມາ ວ່າອັກນະ ມາລະ ນະ ຕັກ ນະ ມ້າງອອກໝົດແລ້ວທຸກຄົນເນາະ ເພາະວ່າຊິເຮັດອັນຝາໃໝ່ເນາະ ເພາະຝາຕົວເກົ່າມັນໃຊ້ບໍ່ໄດ້ແລ້ວ. ເຮັດຝາກະແຕະນີ້ແຫຼະທຸກຄົນເນາະ ເພາະວ່າຢູ່ບ້ານນີ້ກະມີຢູ່ໄມ້ເຮັດນະ ມັນບໍ່ຍາກດອກເລື່ອງໄມ້ຫາ ແຕ່ວ່າຍາກທີ່ວ່າບໍ່ມີສັງກະສີນີ້ແຫຼະ ເພາະວ່າສັງກະສີເຮົາຕ້ອງໄດ້ຊື້ນຳເຂົາເນາະ ເຮົາຜະລິດເອງບໍ່ໄດ້ຫາ. ເລື່ອງໄມ້ພຸງໄມ້ພາງນີ້ກະຫາຕັດໄດ້ຢູ່ ແຕ່ວ່າໄກຫັ້ນແຫຼະທຸກຄົນເນາະ ຢູ່ໃນແຄມບ້ານນີ້ມັນບໍ່ມີ. ອັນກັບກັນນະ ມ້າງໝົດແລ້ວບັດນີ້. ກະສົງສານເນາະທຸກຄົນ ສົງສານຄອບຄົວທີ່ວ່ານ້າສາວເຮົາເນາະ ລາວເປັນແມ່ໝ້າຍ ຜົວປະແຕ່ລູກຍັງນ້ອຍໆນະ ລູກສອງຄົນຜູ້ຊາຍຫັ້ນແຫຼະ ແຕ່ວ່າເຮົາກະຈັກຊິຊ່ວຍແບບໃດທຸກຄົນເນາະ ສ່ວນເຮົາກະບໍ່ມີຄືກັນຫັ້ນນະ ມີແຕ່ເບິ່ງສົງສານ ແຕ່ວ່າຈັກຊິເຮັດຈັ່ງໃດເນາະ ຄົນເຮົາຫາ ຖ້າວ່າເຮົາຫັ້ນມີເງິນມີທຸກຢ່າງເນາະ ເຮົາກະຄືຊິຊ່ວຍຢູ່ ເພາະວ່າເປັນນ້າສາວຂອງເຮົາເອງ ແຕ່ເຮົາເອງກະບໍ່ມີທຸກຄົນເນາະ ເຮືອນເຮົາກະຄືທຸກຄົນໄດ້ເຫັນຫັ້ນແຫຼະເນາະ ແຕ່ຈັກຊິວ່າແບບໃດທຸກຄົນ ມີແຕ່ໃຫ້ກຳລັງໃຈເຂົາຊື່ໆຫັ້ນແຫຼະເນາະ. ຖ້າວ່າມີຜູ້ໃດທີ່ວ່າໃຈດີເນາະ ໃຈບຸນ ເມດຕາ ນ້າບ່າວນ້າສາວຂອງເຮົານະ ຖ້າຜູ້ໃດທີ່ວ່າຄິດອີ່ຕົນຫັ້ນນະ ຄິດອີ່ຕົນ ຫຼືວ່າຄິດສົງສານຫັ້ນນະ ຢາກມາຊ່ວຍເຫຼືອກະຊ່ວຍເຫຼືອໄດ້ເດີທຸກຄົນເດີ ຍິນດີ. ແລະເຮົາກະຊິປິດຄລິບກ່ອນທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ.